ໂຕໃຫຍ່ເດ້ໂຕນີ້ ໄຊໃຫຍ່. ກະພໍໄດ້ຍິນສຽງຮ້ອງເລີຍທຸກຄົນເອີຍ. ກະເຫັນໃຜອັນນັ້ນກະຈອງໄດ້ເນາະ ສອງໂຕນີ້ ນີ້ ສັ່ງຈອງໄດ້ເດີ. ມີອັນນັ້ນແຫຼະ ທີມງານ. ກາບສະບາຍດີ FC ເໝິດທຸກຄົນ ທຸກຄົນເນາະ FC ໃໝ່ FC ເກົ່າ. ນົກໃຜຈອງມາເອົາເດີທຸກຄົນ. ຊິມາໃຫ້ເບິ່ງນົກເນາະ. ອັນນີ້ກໍເປັນນົກຕໍ່ທຸກຄົນ ແຕ່ໂຕນີ້ຍັງບໍ່ໄດ້ໄປຕໍ່ເດີ ໂຕນີ້ ໂຕນີ້ຍັງບໍ່ໄດ້ໄປຕໍ່ເນາະ ໂຕນີ້. ໂຕນີ້ມັນແບບມັນຕອດໂຕອື່ນ ເອົາເຂົ້ານຳຢູ່ນັ້ນສອງໂຕ ຕອດເຂົານະ ຫົວແຕກໝົດຢູ່ນະ ຕື່ນມັນ. ນີ້ກໍນົກຕໍ່ ໂຕນີ້ຫາກະໝານສີ່ແຕ້ມທຸກຄົນ. ນົກຕໍ່ໃໝ່ ນົກຕໍ່ໃໝ່ໂຕນີ້ ນົກ 7 ເດືອນປາຍ. ໂອ້ຍ ໂອ້ ໝາກກ້ວຍໝົດ ໝາກກ້ວຍໝົດ ກ້ວຍມັນນີ້. ແຄ່ນັ້ນມັນກະ ອັນນັ້ນ ບໍ່ມີນົກໂຕນັ້ນ ມັນກະຕຳທຳມະດາທຸກຄົນ. ເອົານົກໂຕນັ້ນມາໃສ່ແລ້ວວ່າ ຫົວຈົນແຕກໝົດມື້ເຊົ້ານີ້. ເອົາ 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 ໂອ້ ຂົນສະ ຂົນສະທຸກຄົນ. ມັນແຫ່ນະ ນົກຫາກະໄດ້ໃໝ່ເນາະ ເອົາມາໃສ່ເຄີໂຕນີ້. ເອົານົກມານັ້ນກ່ອນ ນົກໃຜຈອງກໍມາເອົາທຸກຄົນເອີຍ. ໃຜສັ່ງໃຜຈອງນະ ເຮັດໄດ້ບໍ່ມາເອົານະ ເສຍເວລາມັນເດ້ທຸກຄົນເອີຍ. ໂອ້ຍ ໂອ້ ໂອ້ ໂຕນີ້ກະເຮົາອັນນັ້ນແຫຼະທຸກຄົນເອີຍ ລັອກປະຕູມັນໄວ້ແຫຼະ ຢ້ານເດັກນ້ອຍເອົາໄມ້ມາແຍ່ນະ. ນີ້ ເຫຼັກລວດລັອກໄວ້ເລີຍ ເຮົາເຮັດ. ໂຕນີ້ຮອນກ້ອງເນາະ ໂຕນີ້ ນີ້ ຈຸກມັນກ້ອງ ແຕ່ວ່າກໍຍັງແຫ່. ໂຕນີ້ໄດ້ປະມານ 7-8 ມື້ແລ້ວ ໄດ້ທິດໜຶ່ງແລ້ວໂຕນີ້ນະ. ກໍພໍໄດ້ຍິນສຽງມັນຮ້ອງເລີຍເນາະ ຮ້ອງກໍຍັງບໍ່ທັນເປີດເພງເກັ່ງເນາະ ກໍພໍຮ້ອງຢູ່ ເກາະໄວ້ຄົນລະແຈ ກໍພໍເຫັນຮ້ອງຢູ່ທຸກຄົນເອີຍ ຟັງຮ້ອງຢູ່. ໂຕໜຶ່ງປະໄວ້ແຈທາງນີ້ທຸກຄົນ. ໂຕນີ້ໂຕໃຫຍ່ກວ່າໝູ່ນົກນະ ໃຫຍ່ກວ່າໝູ່ໃນແກັງນີ້ເລີຍ ໃນແກັງເລີຍ. ໂຕນີ້ໄດ້ມື້ວັນທີ 1 ເນາະ ໂຕນີ້ເນາະ. ຮອນກະບໍ່ກ້ອງ ບໍ່ກ້ອງເຮງສ່ຳໂຕກົງຂຽວນ້ອຍເມື່ອກີ້ນີ້ທຸກຄົນເອີຍ. ຮອນມັນ ຫຼືວ່າຈຸກມັນນະ ກະອັນນັ້ນຢູ່. ໂຕໃຫຍ່ ແຕ່ວ່າໂຕນີ້ນະ ໂຕໄດ້ແຕ້ມສອງ ໂຕໄດ້ແຕ້ມສອງຂອງວັນທີ 1 ເນາະ ມື້ປີໃໝ່ເນາະ ເປີດປີໃໝ່. ອ້າວ ອັນນີ້ກໍບໍ່ລົງ ອ້າວ ເອົາລົງບໍ່ໄດ້ເລີຍທຸກຄົນເອີຍ ຍາກແທ້ ຍາກແທ້. ໂອ້ ນົກ ມື້ເຊົ້ານີ້ເຮົາອັນນັ້ນນະ ເຮົາເອົາອອກເນາະ ເອົາໂຕນັ້ນອອກນະ ໂຕນີ້ ມາເບິ່ງ ເຮົາເອົາໂຕນີ້ອອກ. ມື້ວານນີ້ເຮົາເອົາອອກແລ້ວ ເຮົາເຫັນກົງຕໍ່ມັນນ້ອຍ ມັນຢູ່ຍາກນີ້ທຸກຄົນ ມັນຢູ່ຍາກ ມັນຢູ່ຍາກ ເຮົາແຫຼະອັນນັ້ນ ເອົາໃສ່ຄືນ ເອົາໃສ່ແຫຼະ. ເຮົາລອງສັງເກດເບິ່ງວ່າ ເຮົາກໍນອນໃນຫ້ອງນັ້ນແຫຼະ ນອນໃນຫ້ອງ ເປັນຫຍັງນົກມັນຄືພຸບພັບພຸບພັບເຮງແທ້ ເຮົາວ່າ. ອອກມາເບິ່ງໃນໂຕນີ້ ມັນຕອດໝູ່ນະໂຕນີ້ ແຕ່ກໍຍັງຫາງກາງມັນຍັງບໍ່ຂຶ້ນເດ້ທຸກຄົນ ຍັງຫ່າງຢູ່ ແຕ່ວ່າມັນຄູ່ໂຕອື່ນນະຢູ່ນີ້ນະ. ແນວມັນຢູ່ດົນກວ່າໝູ່ເດ້ ມັນຢູ່ດົນກວ່າໝູ່ ມັນອັນນັ້ນນະ. ແຕ່ນົກນີ້ກໍຍັງແຫ່ຢູ່ນີ້ ນົກນີ້. ສອງໂຕນີ້ກໍແຫ່ຢູ່ທຸກຄົນເອີຍ. ໂຕໜຶ່ງຫັ້ນໄດ້ວັນທີ 1 ແລ້ວອີກໂຕໜຶ່ງໄດ້ມື້ວານນີ້ທຸກຄົນ ໂຕໄດ້ມື້ວານນີ້ ຕໍ່ໄດ້ມື້ວານນີ້ເນາະ. ມື້ນີ້ເຮົາບໍ່ໄດ້ລົງຕໍ່ທຸກຄົນ ອາກາດມັນລົມນະ ລົມແຮງ ເລີຍບໍ່ໄດ້ລົງເນາະ. ໂຕນີ້ ໂອ້ ໂຕນີ້ກໍແຫ່ຢູ່ເດ້ທຸກຄົນເອີຍ. ໂຕໃຫຍ່ເດ້ໂຕນີ້ ໄຊໃຫຍ່. ກະພໍໄດ້ຍິນສຽງຮ້ອງເລີຍທຸກຄົນເອີຍ. ຕາມເຮົາໄດ້ຍິນສຽງອອກຢ່າງແຫບໆ ໂຕນີ້ນະ ສຽງມັນແຫບໆ. ແລ້ວກໍຖ້າເບິ່ງບັດມັນຄຸ້ນກວ່ານີ້ເນາະ ໄດ້ປະມານທິດໜຶ່ງ ຫຼືວ່າສອງທິດ ມັນຊິເປີດເພງມາກກວ່ານີ້ທຸກຄົນເດ້. ແບບມີໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕເນາະທຸກຄົນ ທັງໝົດນະ. ກະແມ່ນໃຜອັນນັ້ນກະຈອງໄດ້ເນາະ ສອງໂຕນີ້ ນີ້ ສັ່ງຈອງໄດ້ເດີ. ມີອັນນັ້ນແຫຼະ ທີມງານເຮົາແຫຼະ ວ່າປັນໃຫ້ລ້ຽງແດ່ວ່າ. ທີມງານເຮົາກໍຊ່ວງນີ້ກໍບໍ່ໄດ້ຕໍ່ນົກນະ ເພິ່ນໄປອັນນັ້ນເນາະ ເອົາລູກເອົາເມຍ ແລ້ວກໍໄປກຣີດຢາງ ກຣີດຢາງຢູ່ເຂດອື່ນເລີຍເນາະ. ເພິ່ນເວົ້າປັນໃຫ້ລ້ຽງແດ່ວ່າ. ນີ້ ໂຕຫອນກອງນະ ກົງຂຽວ ກົງຂຽວນ້ອຍ ກົງຂຽວນ້ອຍ ໄດ້ກ່ອນໝູ່. ໂຕນີ້ຕໍ່ໄດ້ ໄດ້ກ່ອນໝູ່ ໄດ້ຈຶ່ງມາຈຶ່ງໄດ້ໂຕນີ້ ກັບໄດ້ໂຕໜຶ່ງຢູ່ໃນນີ້. ມື້ນັ້ນໄດ້ສອງໂຕ ເພາະຕອນສອງໂຕພ້ອມດຽວເນາະ ບໍ່ແມ່ນພ້ອມດອກ ກໍມື້ດຽວຫັ້ນແຫຼະ. ວ່າປ່ອງຫັ້ນ ປ່ອງຫັ້ນ ປ່ອງໃຫຍ່ມັນເອົາຫົວຊຸກອອກໄດ້. ມື້ວານນີ້ໂຕຫັ້ນໄລ່ຕອດນະທຸກຄົນ ມັນໝູນອອກທາງລຸ່ມຫັ້ນ ຫົວກໍອອກໄດ້ແລ້ວ ປີກຂ້າງໜຶ່ງອອກໄດ້ແລ້ວ ຍັງຄາເຟືອງໜຶ່ງ ຮ້ອງແອກໆໆຢູ່. ເຮົາມາເບິ່ງ ມັນດີໆໆ ຜຶດຄືນຄືເກົ່າເນາະ. ຄັນມື້ອື່ນອາກາດດີກະຊິລອງໄປເບິ່ງ ໄປຫວ່າງເກົ່າແຫຼະທຸກຄົນ ກົກເກົ່າແຫຼະ ໝາກມັນຍັງຫຼາຍເດ້. ແຕ່ວ່າເຮົາໝັ້ນໃຈຊິຍ່າງໂຕໜຶ່ງ ນົກຫັ້ນນະ ມັນເຈັບຂາ. ແຕ່ວ່າໂຕຫັ້ນນະ ເຮົາສັງເກດເບິ່ງ ມັນຈັບກົກໄມ້ຫັ້ນນະ ມັນກໍຈັບກົກໄມ້ເນາະ ຈັບລະເອັດຄືຊິຕົກນີ້ ປຶບໆໆໆຢູ່. ບາງເທື່ອກໍຖືກເຂົາຍິງ ເພາະວ່າຢູ່ຫັ້ນເຫັນບ່ອນເຂົານັ່ງຍິງນົກນະ ເຂົາປັດເປັນແປນ ກໍບ່ອນເຮົານັ່ງພະເຊົາຫັ້ນແຫຼະ ບ່ອນເຮົານັ່ງຈອບຫັ້ນແຫຼະ ເຂົາປັດເປັນແປນເລີຍ ເຫັນຂົນນົກສະເຕັມຢູ່ ຂົນນົກດອກແຕງ ຂົນນົກອັນນັ້ນ ປະຫຼອດທອງຫັ້ນເນາະ ສະຢູ່ຫັ້ນນະ. ຢ້ານຖືກເຂົາຍິງ ແຕ່ມັນຖືກຂາມັນນະ ຕາມເຮົາສົງໄສນະ ເພາະວ່າມັນມານຳໂຕແທ້ແຫຼະ. ໂຕນີ້ ໂຕນີ້ ເຮົາຈື່ຢູ່ ໂຕໃດມື້ຫັ້ນເອົາໃຫຍ່ ໂຕໃດມື້ຫັ້ນ ໂຕໃດມື້ໂຕດຽວຫັ້ນ ມັນມາແລ້ວໂຕນໄວຫັ້ນແຫຼະ ໂຕລຽວຢູ່ ໂຕລຽວໂຕນັ້ນຢູ່ ແຕ່ວ່າເປັນໂຕຜູ້ເນາະ ນົກຜູ້ໝົດເນາະນີ້. ສ່ວນຫຼາຍທີ່ນົກມັນໂຕນພະນຽດເລີຍເປັນນົກຜູ້ໝົດທຸກຄົນເອີຍ ເພາະວ່ານົກຜູ້ມັນຊິຫ້າວນະ ມັນຫ້າວມັນນະ. ເບິ່ງໂຕນີ້ໃຫຍ່ດີທຸກຄົນ ໃຫຍ່ກວ່າໝູ່ ຫອນກໍກ່ອງຢູ່ ກ່ອງແຕ່ບໍ່ທໍ່ກົງຂຽວຫັ້ນ. ນີ້ກົງຂຽວໂຕນີ້ ກ່ອງສຸດເລີຍໂຕນີ້ ກ່ອງງາມ. ໂຕນີ້ມີ FC ຖາມມາເນາະ ວ່າຈັກເດືອນໂຕນີ້ 7 ເດືອນປາຍເນາະ ເປັນນົກລູກໃບທຸກຄົນ ລູກໃບ ລູກໃບປີກາຍນີ້ ຕໍ່ໄດ້ປະມານເດືອນ 5 ປະມານນີ້ ປະມານນີ້ແຫຼະ ເດືອນ 5 ນີ້ ປະມານສົງການເນາະ ເຮົາຕໍ່ໄດ້. ກິນກ້ວຍໝົດເລີຍທຸກຄົນ ກິນກ້ວຍ ກ້ວຍ ກິນກ້ວຍ ສອງໂຕນີ້ໝົດ. ໂຕນີ້ໃສ່ມື້ເຊົ້າ ໂຕຫັ້ນກໍໃສ່ມື້ເຊົ້າ ເພາະໃສ່ມື້ເຊົ້າໝົດໄວແລ້ວ ກົງຂຽວນ້ອຍ ກິນເກັ່ງ. ໂຕພຸ້ນນະ ໂຕນັ້ນແຫຼະ ຕອນນັ້ນເຮົາວ່ານັ້ນ ແຕ່ວ່າຫ້າວໄດ໋ທຸກຄົນ ຫຼາຍມື້ເບິ່ງ ເຮົາຊິເອົາໄປລົງໄປຕໍ່ເບິ່ງເນາະທຸກຄົນເນາະ. ແຕ່ວ່າມັນເສຍແຕ່ຢ່າງດຽວທຸກຄົນ ກົງເຕ້ຍໂພດ ກົງຕ່ຳເນາະ ຄັນໃຫຍ່ຄືກົງນີ້ແຫຼະ ໂອເຄຢູ່ທຸກຄົນເອີຍ. ນີ້ ໂຕເຮົາໄດ້ມື້ຫັ້ນກໍຫອນກ່ອງເດ້ທຸກຄົນ ຫອນກ່ອງ ກ່ອງຢູ່ປະມານນີ້ເນາະ ປະມານຊ່ຳນີ້ແຫຼະນີ້ ສັງເກດເບິ່ງ ແຕ່ວ່າມັນບິນນະ. ໂຕນັ້ນບໍ່ກ່ອງເນາະ ໂຕນັ້ນ. ກະໃຜສົນໃຈໂຕໃດກະຄອມເມັນເຂົ້າມາເດີທຸກຄົນເດີ ຄອມເມັນເຂົ້າມາເນາະນີ້ ສົນໃຈນີ້. ໂຕນີ້ນີ້ໃຫຍ່ກວ່າໝູ່ ໂຕນີ້ຫາງໃຫຍ່ ມັນຫາງໃຫຍ່ເນາະ. ໄປ ເຮົາກະແລງແລ້ວເດີທຸກຄົນ ມື້ນີ້ມາເຮັດຄລິບໃຫ້ FC ເບິ່ງຕອນແລງເລີຍທຸກຄົນ. 4 ໂມງເລີຍຕອນນີ້ ລົມແຮງເລີຍຕອນນີ້ ດູດໆ ລົມກັນເນາະ. ກະຊິ ລີຍເດ້ທຸກຄົນ. ເອົາເຂົ້ານອນເວັນທຸກມື້ນະເຮົານະ ປະມານ 4 ໂມງ 4 ໂມງເຄິ່ງກໍເອົາເຂົ້ານອນເລີຍນົກນະ. ຄັນມີກົງຍັງຊິມາແຍກອອກສອງໂຕນີ້. ມື້ນັ້ນເຮົາເຫັນແລ້ວ ໂຕນີ້ມັນຮ້ອງຢູ່ທຸກຄົນ ໂຕນີ້ນະ ຮ້ອງຢູ່. ໂຕນັ້ນນ້ອຍລຽວດີຂະໜາດ ໂຕນະ ນີ້ເດ້ທຸກຄົນ ໂຕຢູ່ລຸ່ມຫັ້ນເດ້ ໂຕມັນດອງໄປດອງມາ. ນົກຫາກໍໄດ້ມື້ວານຍັງຕື່ນ ເບິ່ງນົກຕໍ່ນິ່ງຢູ່ທຸກຄົນ ກໍບໍ່ຕື່ນແຮງປານໃດ ເພາະວ່າມັນໃຫຍ່ມາຈາກລູກໃບເດ້ ມັນກະບໍ່ທັນອັນນັ້ນປານໃດເນາະ. ມາ ປ້ອນ ເຫັນຍ່າງເກີ ເບິ່ງໂຕນີ້ເບິ່ງ ເດ້ທຸກຄົນ ເຕ້ຍຂະໜາດ ອັນເນີ້ຍ ຈຳເປັນບໍ່ມີກົງໃສ່ ຄັນເອົາໃສ່ນຳໝູ່ກໍຕອດແຕ່ໝູ່ນີ້ ເກັ່ງແຕ່ຕອດໝູ່ນີ້. ຕອນເຮົາໄປຕໍ່ເນາະ ຕອນນັ້ນໄດ້ສອງແຕ້ມ ໂຕນີ້ແຫຼະໄດ້ສອງແຕ້ມ. ກ່ອງດີ ຫອນມານີ້ທຸກຄົນ. ຊິເອົານົກເຂົ້າໃນຮ້ານເຮົາກໍປິດເລີຍທຸກຄົນ ປິດຮ້ານແລ້ວກໍອັນນັ້ນ ເອົາໂຕນີ້ໄປກ່ອນ ເອົາໂຕນີ້ເຂົ້າກ່ອນ ກົງໃຫຍ່. ເຫັນບໍ່ ເຫັນບໍ່ ເຫັນຄົນແລ້ວເລີ່ມໄປໄດ້ທຸກຄົນ ແວັກໆໆ ທີດຽວເດ້ ນົກ ຟັງສຽງ ຟັງສຽງ ແວັກໆ ທີດຽວ. ຄັນບໍ່ເຫັນຄົນຈັກຄູ່ດຽວນະ ນົກອັນນີ້ນະ ຄັນເຫັນຄົນມັນຍັງແຫ່ເດ້ທຸກຄົນ. ໂຕນີ້ເຂົ້າມາ ກົງຂຽວນ້ອຍສອງ. ໂອ້ ກວຍກິນເກັ່ງແທ້ໂຕນີ້ ໂຕນີ້ຍອມຮັບເດີວ່າກິນເກັ່ງເດີໂຕນີ້ເດີ ກິນເກັ່ງ. ແວັກໆ ແວັກໆ ທີດຽວຢູ່. ມື້ອື່ນຄັນອາກາດດີແລ້ວກໍຈຶ່ງໄປຈັດ ໄປຕໍ່ໄປນັ້ນອີກເນາະທຸກຄົນ. ຊິເອົາໄປສອງພະນຽດເລີຍ ລອງນົກມະ ລອງນົກຕໍ່ເກົ່າໂຕນັ້ນເບິ່ງ ມັນຊິຍັງຊິຮ້ອງດີບໍ່. ຂອງທີມງານກະບໍ່ມີແລ້ວເນາະ ທີມງານເອົາຂຶ້ນໄປນຳ ໄປຢູ່ສວນຢາງ ວ່າຊິຢືມມານີ້ກະ ນອນແລ້ວປົກເດ້ໂຕນີ້ນະ ບໍ່ໃຫ້ມັນເຫັນໝູ່ມັນ ບໍ່ໃຫ້ມັນເຫັນໝູ່ເຫັນນັ້ນມັນນະ. ເຮົາໄວ້ລຽນກັນໂລດທຸກຄົນ. ຄັນຊິໄປຂັງໃສ່ຄອກແບບເຮົາຂັງຄືຕອນນັ້ນນະ ເສຍດາຍນົກທຸກຄົນເອີຍ. ແມວ ໂຕແມວກາງຄືນນີ້ມາສາມສີ່ໂຕທຸກຄົນເອີຍ ເຂົ້າໃນເຮືອນນະ ມາຄາວດຽວກໍແວກແວກ ແມວ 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 ຢູ່ແຖວຂ້າງເຮືອນ. ຢ້ານໄປເອົາໄປໄວ້ຢູ່ນັ້ນ ຢ້ານເສຍນົກເນາະ ມີແຕ່ນົກ ນົກກໍມີແຕ່ໂຕງາມໆນະທຸກຄົນ ນົກກໍມີແຕ່ໂຕງາມໆນະ. ເຂົ້າມາແນວນີ້ມັນຢູ່ແຄມຜາແຄມນັ້ນ ມັນກະບໍ່ເດ້ງແຮງເນາະ ບໍ່ດີດແຮງ. ສັງເກດເບິ່ງຈຸກມັນທຸກຄົນນີ້ ເຫັນບໍ່ ກອງໄປທາງໜ້າຄວາມຄັກນີ້ ມັນພຽງກັບອັນນັ້ນເລີຍເນາະ ຫຼັງມັນເລີຍນະ ມັນອັນນັ້ນໄປນະ ມັນຊື່ກັນໄປແລ້ວກອງໄປທາງໜ້າເລີຍ. ໂຕນີ້ກໍ ໂຕກົງຂຽວໃຫຍ່ນີ້ກໍກອງຢູ່ ແຕ່ກອງບໍ່ທໍ່. ເອົາ ທຸກຄົນ ຄັນທຸກຄົນມັກກະຄອມເມັນມາໄດ້ເນາະ ມັກໂຕໃດກະຄອມເມັນມາເນາະ ສີ່ໂຕນີ້ ສີ່ຫ້າໂຕນີ້ ຢາກໄດ້ບໍ່ໂຕນົກຕໍ່ໂຕນີ້ ແຕ່ວ່າບໍ່ງາມເດີ ຫາງມັນຍັງຫ່າງຢູ່ ແຕ່ວ່າປົ່ງແລ້ວຫາງມັນ ປົ່ງແລ້ວ ແຕ່ວ່າຕອດ ເລື່ອງຕອດໝູ່ນີ້ ສຸດຍອດເພິ່ນແຫຼະ ຄັນເອົາເຂົ້ານຳເພິ່ນ ເອົາໂຕຜູ້ມາໃສ່ນີ້ ຕອດເປັນຕອດແຫຼະ ຄັນບໍ່ເຫັນຄົນໃດ ຕອນເຫັນຄົນມັນຍັງຢ້ານຄົນຢູ່ນີ້ ມັນຍັງພາດຽວບິນໆຢູ່ ແຕ່ພໍຄົນຍ່າງໜີ ຫຼືວ່າບໍ່ເຫັນຄົນນີ້ ໄລ່ຕອດເລີຍເດ້. ມັກໂຕໃດກະອັນມາເນາະທຸກຄົນ ຄອມເມັນມາເນາະ ມີທຸກໄຊ. ແລ້ວກໍມື້ອື່ນເບິ່ງ ຄັນໄດ້ໄປຊິເອົາລອງເອົາໄປນຳເບິ່ງໂຕນີ້ ນົກຕໍ່ເກົ່ານີ້ ລອງໄປເບິ່ງ ຊິລົງໄປເບິ່ງ ຄັນໝອກລົງ ໝອກລົງເນາະ ແລ້ວໝອກລົງເຮົາຈຶ່ງໄປຕໍ່ ຄັນໝອກບໍ່ລົງພັດລົມທຸກຄົນ ພະນຽດ ພະນຽດກວຍ ພະນຽດຕີງ ລົມພັດນະ. ເອົາ ມາຮອດນີ້ກະ ເຮົາກະຊິຈົບລົງພຽງເທົ່ານີ້ເນາະທຸກຄົນ. ຝາກ FC ທຸກຄົນເຂົ້າມາ ຝາກກົດໄລກົດແຊແດ່ເນາະ. ເຈີກັນຄລິບໜ້າເດີທຸກຄົນ.